ອັນນີ້ຄືຫ້ອງເຮືອນຄົວເດີເນາະ. ເມື່ອຫ້ອງນີ້ຈະເປັນຫ້ອງເກັບໄວ້ອາຫານເນາະ. ເມື່ອໄດ້ຜັກໄດ້ໝີ່ໄດ້ຊີ້ນມາຈະເປັນຫ້ອງນີ້ເນາະ, ຈະມາໄວ້ຫ້ອງນີ້ເນາະ. ຫຼັງຈາກນັ້ນຈະເອົາມາລ້າງຢູ່ຫ້ອງນີ້ເນາະ, ເອົາມາລ້າງທຳຄວາມສະອາດຢູ່ຫ້ອງນີ້. ເມື່ອລ້າງ ແລະ ທຳຄວາມສະອາດໝົດແລ້ວ ຈະເອົາເຂົ້າໄປຄົວ. ຫ້ອງນີ້ຈະເປັນຫ້ອງຄົວເນາະ. ອັນນີ້ຈະເປັນຫ້ອງຄົວທີ່ຫ້ອງຄົວເປັນສ່ວນຫຼາຍເນາະ, ຫ້ອງຄົວ. ເບື້ອງນີ້ຈະເປັນຫ້ອງທີ່ແກງເນາະ, ນ້ຳແກງສ່ວນຫຼາຍນະ ແກງ ຄົວ ອາຫານຮ້ອນໆ ສົດໆ. ຄົວໝົດແລ້ວຈະເອົາມາໄວ້ແຖວນີ້ເນາະ, ເອົາມາໄວ້ບ່ອນນີ້. ຫຼັງຈາກນັ້ນກໍເອົາໄປໃຫ້ນັກຮຽນກິນຕາມສະບາຍເລີຍ. ຫ້ອງນີ້ຈະເປັນຫ້ອງກິນອາຫານນະ ສຳລັບນັກຮຽນປະຖົມ ແລະ ກໍຄູອາຈານ. ເມື່ອເຂົາເຈົ້າເຂົ້າມາ ເຂົາເຈົ້າຈະຈັບບ່ວງຜູ້ລະກ້ານ ແລ້ວກໍຊ້ອມຜູ້ລະອັນ ແລ້ວກໍຈານຜູ້ລະໃບນະ. ເມື່ອໄດ້ຈານຊ້ອມໃບ ຊ້ອມບ່ວງໝົດແລ້ວ ເຂົາຈະເບິ່ງເມນູວ່າຢູ່ນີ້ເນາະ ວ່າມື້ນີ້ຈະມີຫຍັງແດ່ເນາະ. ເມື່ອເຂົາເຈົ້າຮູ້ວ່າມີຫຍັງແດ່ເນາະ ເຂົາເຈົ້າກໍຈະໄປຕັກເອົາຕາມໃຈນະ, ຕາມໃຈມັກນະ. ມື້ໜຶ່ງນີ້ຢ່າງໜ້ອຍສຸດ ຫຼືວ່າຫຼາຍສຸດຈະມີອາຫານປະມານຫົກຢ່າງ. ອັນນີ້ນ້ຳແກງເນາະ. ຖ້າຫາກວ່ານັກຮຽນຄົນໃດບໍ່ມັກກິນເຂົ້າເນາະ ເຂົາເຈົ້າກໍສາມາດໄປກິນເຝີກໍໄດ້ເນາະ, ຢູ່ທາງໜ້າມັນກໍຍັງມີເຝີເນາະ. ຫ້ອງອາຫານນີ້ຈະມີທັງໝົດ ຕັ່ງທັງໝົດປະມານ 100 ກວ່າຕັ່ງນັ່ງເນາະ. ເຂົາຈະໃຊ້ເວລາກິນອາຫານປະມານຕອນ 11 ໂມງຫາ 12 ໂມງ, ໝາຍຄວາມວ່າເປັນເວລາ 1 ຊົ່ວໂມງ ກໍຖືວ່າໝົດເລີຍເນາະ. ແຕ່ລະມື້ຈະມີນັກຮຽນມາກິນອາຫານຢູ່ນີ້ປະມານ 2,000 ກວ່າຄົນເນາະ. ສົມມຸດວ່າສາມຄົນໄປປຸກປະໄວ້ ມັນຈະມີເຄື່ອງອັດຕະໂນມັດເລີຍນະ ຫຼືວ່າອັນນັ້ນ ສັ່ງອາຫານຄືກັນ ຈະມາລຽງກັນເຂົ້າ ແລ້ວກໍຈະເປັນອັນນີ້ໃນລັກສະນະແບບຄ້າຍເຄື່ອງແບບຢູ່ໃນອັນນັ້ນນະ ເຄື່ອງທັນສະໄໝເລີຍນະ. Bên cạnh cái văn hóa được các con của nhà trường thì những cái văn hóa nhà ăn cũng là được cái giáo dục cho các con thì trên tất cả những cái bức tường của những cái con đây là thể hiện các văn hóa của nhà ăn của nhà trường, xếp hàng văn minh, lịch sự, vệ sinh chung, không nói to, trật tự, rồi là không đùa nghịch. Thì đấy là những cái văn hóa nhà trường xây dựng để cho các con đến đây, để các con có cái văn hóa trong khi sử dụng cái bữa ăn chung. ສະນັ້ນ ການທີ່ມາກິນອາຫານຢູ່ນີ້ກໍເປັນບົດຮຽນອັນໜຶ່ງ ເພາະວ່າໂຮງຮຽນນີ້ຕັ້ງຂຶ້ນ ຕັ້ງຫ້ອງອາຫານຂຶ້ນນີ້ ເພື່ອໃຫ້ນັກຮຽນໄດ້ຮຽນຮູ້ ກໍຄືຂຽນປ້າຍໄວ້ໝົດວ່າ ເວລາມາກິນອາຫານບໍ່ໃຫ້ປາກແຮງ ບໍ່ໃຫ້ແກ່ງອັນນັ້ນອັນນີ້ໃສ່ກັນ ກໍຄືວ່າເປັນການຮຽນຢູ່ຮ່ວມກັນຢູ່ໃນຈຸດນີ້ ເປັນບົດຮຽນອັນໜຶ່ງທີ່ຈະມາຢູ່ຮ້ານອາຫານ ຫຼືວ່າມາຢູ່ລວມກັນຢູ່ນີ້ ເວລາຈະໄປກິນອາຫານຢູ່ນອກສະຖານທີ່ ບໍ່ແມ່ນໂຮງຮຽນຂອງເຈົ້າເນາະ. ອັນນີ້ຖືວ່າເປັນໂຄງການຂອງໂຮງຮຽນ ເປັນຜູ້ໃຫ້ ເຄື່ອງກັ່ນຕອງນ້ຳເນາະ ນ້ຳຈະພວກນີ້ຈະເອົາ ເມື່ອກັ່ນຕອງແລ້ວຈະເອົາໄປລ້າງຜັກ ລ້າງໝີ່ ລ້າງຊີ້ນຕ່າງໆເນາະ. ຜະລິດເອງບໍ່ໄດ້ຫວາ? ນີ້ຄືທາງ ບໍ່ມີງົບປະມານ. ເຄື່ອງມື ອັນນີ້ແມ່ນໝໍ້ຕົ້ມນ້ຳ ນ້ຳຮ້ອນ ເພື່ອຊິນຳໄປແຈກຢາຍ ໝໍ້ຕົ້ມນ້ຳຮ້ອນ ຕົ້ມດຽວນີ້ກໍຕ້ອງ ໝໍ້ຕົ້ມນ້ຳຮ້ອນເດີ. ທັນສະໄໝທີ່ຕັ້ງໄວ້ເນາະ ບໍ່ແມ່ນວ່າຕົ້ມແບບເຮົາອັນນັ້ນຄືຂອງເຮົາເນາະ ອັນນີ້ມັນຢູ່ໃນນີ້ເດີ ບ່າຍຍັງບໍ່ຮອດຢູ່ເນາະ ນີ້ນະ ສຳບາຍຢູ່ ແຕ່ວ່າຢູ່ໃນ ໝໍ້ຕົ້ມນ້ຳຮ້ອນເນາະ.